ໃນວັນທີ 9 ມິຖຸນາ 2025 ທີ່ກະຊວງປ້ອງກັນຄວາມສະຫງົບ, ສະຫະພັນແມ່ຍິງກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບສ່ອງແສງການເຄື່ອນໄຫວວຽກງານປະຈຳເດືອນພຶດສະພາ ແລະ ວາງທິດທາງແຜນການປະຈຳເດືອນມິຖຸນາ 2025 ໂດຍການເປັນປະທານຂອງສະຫາຍ ພັນເອກ ນາງ ໄລທອງ ໄຊຍະສອນ ປະທານສະຫະພັນແມ່ຍິງກົມໃຫຍ່ການເມືອງ, ມີຄະນະສະຫະພັນແມ່ຍິງກົມໃຫຍ່ການເມືອງ, ຫົວໜ້າໜ່ວຍ ແລະ ຄະນະໜ່ວຍແມ່ຍິງທີ່ຂຶ້ນກັບສະຫະພັນແມ່ຍິງກົມໃຫຍ່ການເມືອງປ້ອງກັນຄວາມສະຫງົບເຂົ້າຮ່ວມ. ພັນໂທ ນາງ ຄຳແສງ ທຳມະວົງ ຮອງປະທານສະຫະພັນແມ່ຍິງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ລາຍງານຕໍ່ກອງປະຊຸມວ່າ ໃນໜຶ່ງເດືອນຜ່ານມາ, ສະມາຊິກແມ່ຍິງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ສາມາດຈັດຕັ້ງປະຕິບັດໜ້າທີ່ທີ່ໄດ້ຮັບມອບໝາຍສຳເລັດຫຼາຍດ້ານ ເປັນຕົ້ນ ແມ່ນຄະນະສະຫະພັນແມ່ຍິງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ແກ່ຄະນະໜ່ວຍແມ່ຍິງ, ສະມາຊິກແມ່ຍິງ ແລະ ເອື້ອຍນ້ອງແມ່ຍິງ ພາຍໃຕ້ຄວາມຮັບຜິດຊອບຂອງຕົນຢ່າງເປັນປົກກະຕິ ດ້ວຍຫຼາຍວິທີການ ເປັນຕົ້ນ ແມ່ນເຂົ້າຮ່ວມພິທີເຜີຍແຜ່ເອກະສານ ແລະ ເປີດບັ້ນດຳເນີນຊີວິດການເມືອງປະຈຳປີ 2025 ພ້ອມທັງສຳຫຼວດກວດກາຕຳໜິສົ່ງຂ່າວ ກໍ່ສ້າງເຊິ່ງກັນແລະກັນໄດ້ສຳເລັດ. ຜ່ານຂະບວນການດັ່ງກ່າວນັ້ນ ເຮັດໃຫ້ສະມາຊິກເອື້ອຍນ້ອງແມ່ຍິງ ມີຄວາມຮັບຮູ້ເຂົ້າໃຈແຈ້ງຕໍ່ແນວທາງຂອງພັກລັດ, ມີຫຼັກໝັ້ນການເມືອງໜັກແໜ້ນ, ມີຄວາມສະຫງົບ, ອຸ່ນອຽງທຸ່ນທ່ຽງ ແລະ ກຽມພ້ອມຮັບໃຊ້ທຸກໜ້າທີ່ການເມືອງທີ່ພັກລັດ ແລະ ການຈັດຕັ້ງມອບໝາຍໃຫ້. ສຳລັບວຽກງານວິຊາສະເພາະ, ສະມາຊິກແມ່ຍິງທົ່ວກົມໃຫຍ່ການເມືອງ ກໍໄດ້ອອກແຮງແຂ່ງຂັນສ້າງຜົນງານດ້ວຍການຕັ້ງໜ້າເຄື່ອນໄຫວເຮັດວຽກງານວິຊາສະເພາະ ຄຽງບ່າຄຽງໄຫຼ່ກັບເພດຊາຍ, ມີຜົນສຳເລັດຕາມການມອບໝາຍໃນຂົງເຂດວຽກງານທີ່ໄດ້ຮັບຜິດຊອບ ເປັນຕົ້ນ ແມ່ນວຽກງານຫ້ອງການ, ວຽກງານການເມືອງ, ວຽກງານປະກັນສັງຄົມ, ວຽກງານນະໂຍບາຍ, ວຽກງານສື່ມວນຊົນ, ວຽກງານກໍ່ສ້າງກຳລັງ, ປ້ອງກັນກຳລັງ, ກົມກວດກາກວດການ, ວຽກງານໂຄສະນາອົບຮົມ, ວຽກງານການສິດສອນ ແລະ ວຽກງານອື່ນໆ ກໍມີຜົນສຳເລັດ.